ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການສະໝັກເວັບໄຊຂອງ Filecoin Trader ແລ້ວກະວິທີສະໝັກ 2FA ເນາະ ວ່າມີຂັ້ນຕອນຕົວໃດແດ່. ໄປເບິ່ງກັນເລີຍເນາະ. ຂັ້ນຕອນທຳອິດກໍຄືເຮົາຕ້ອງມີລິງສະໝັກ ຫຼືວ່າເປັນລະຫັດອ້າງອີງເນາະ. ດຽວຂ້ອຍຈະໃສ່ເປັນລິງສະໝັກເນາະ, ຂ້ອຍມີລິງສະໝັກແລ້ວກົດເຂົ້າໄປເລີຍເນາະ. ຫຼັງຈາກນັ້ນໂຕທຳອິດກໍຄືໃຫ້ເຮົາໃສ່ອີເມວເນາະ, ໂຕທີສອງກໍຄືໃສ່ສ້າງພາສເວີດ, ໂຕທີສາມກໍຄືໃສ່ເປັນຊື່ຫຼິ້ນເນາະ. ດຽວຂ້ອຍ ໂຕທຳອິດຂ້ອຍຈະໃສ່ເລີຍເນາະ, ໃສ່ເປັນເມວຂອງເຮົາເນາະ. @gmail ເນາະ. ໂອເຄ ໂຕທີສອງແມ່ນໃສ່ສ້າງພາສເວີດຂຶ້ນມາເອງເນາະ. ດຽວຂ້ອຍຈະໃສ່ເປັນແບບນີ້ເນາະ. ແລ້ວກະໂຕທີສາມ ສ້າງຊື່ຫຼິ້ນຂຶ້ນມາເລີຍເນາະ. ດຽວຂ້ອຍໃສ່ເປັນແບບນີ້ເນາະ, ຊື່ຫຼິ້ນແບບນີ້ເນາະ. ຫຼັງຈາກນັ້ນກະຄືຖ້າວ່າຢ້ານລືມເນາະ, ເຮົາກະມີແຕ່ກົດໃສ່ບ່ອນເບື້ອງຂວາມືໂຕທີສອງເນາະ, ຈະມີຮູບຕາ ແລ້ວກະກົດແຄປໜ້າຈໍໄວ້ເນາະ ເພື່ອວ່າກັນວ່າບໍ່ໃຫ້ລືມເນາະ. ຫຼັງຈາກນັ້ນໂຕທີສີ່ ເຮົາບໍ່ປ່ຽນເນາະ, ເຮົາກະກົດໂຕ Sign Up ໂຕສີເຫຼືອງນີ້ໄປເລີຍເນາະ. ກົດໄປປຶບແລ້ວ ມັນຈະສົ່ງຂໍ້ຄວາມເຂົ້າທາງອີເມວຂອງເຮົາ ເພື່ອໄປແອັກທີບ ຢືນຢັນວ່າເຮົາສະໝັກຜ່ານລະ. ຫຼັງຈາກນັ້ນເຮົາເຂົ້າໄປອີເມວເລີຍເນາະ @gmail ໂຕນີ້. ຫຼັງຈາກນັ້ນກໍຄືຂໍ້ຄວາມມາແລ້ວເນາະ, ໂຕນີ້ຈະເປັນ Filecoin ໂຕນີ້ເນາະ. ສົ່ງຂໍ້ຄວາມມາແລ້ວ ເຮົາກໍກົດເຂົ້າໄປ ແລ້ວກໍເລື່ອນລົງມາ ກົດໃສ່ຄຳວ່າ Active Now ໂຕນີ້ເນາະ. ເລືອກເອົາໂຕ Google Chrome ກໍໄດ້ ຫຼືວ່າເປັນ Safari ກໍໄດ້ເນາະ. ກົດເຂົ້າໄປເລີຍເນາະ. ຫຼັງຈາກນັ້ນ ໂອເຄ ໄດ້ລະ. ຫຼັງຈາກນັ້ນກໍຄືໝາຍຕິກແບບນີ້ ສະແດງວ່າເຮົາສະໝັກຜ່ານເນາະ. ຫຼັງຈາກນັ້ນເຮົາມາລັອກອິນເຂົ້າໄປເລີຍເນາະ. ລັອກອິນເຂົ້າໄປ ເຮົາກໍຄືໃສ່ເມວຂອງເຮົາເນາະ, ໃສ່ແບບນີ້ເນາະ. ແລ້ວກະໃສ່ອີເມວແລ້ວ, ຫຼັງຈາກນັ້ນກະຄືໂຕທີສອງ ກະຄືໃສ່ເປັນພາສເວີດ ເມື່ອກີ້ນີ້ເຮົາສ້າງຂຶ້ນມາເອງເນາະ, ເຮົາກະຄືໃສ່ເຂົ້າໄປເລີຍ ແບບນີ້ເນາະ. ໂອເຄ ລັອກອິນເຂົ້າໄປເລີຍ, ກົດລັອກອິນເຂົ້າໄປປຶບ ໂອເຄ ສະແດງວ່າເຮົາສະໝັກຜ່ານແລ້ວເນາະ. ເຮົາມາກົດເບິ່ງ ເຊັກເບິ່ງຊື່ເລີຍເນາະ, ຊື່ເມື່ອກີ້ນີ້ເຮົາຕັ້ງກໍຄືຈະເປັນ TO ແລ້ວກໍ 1998 ແບບນີ້ເນາະ. ວິທີສະໝັກ 2FA ກໍຄືໃຫ້ເຮົາກົດເຂົ້າຄຳວ່າໂປຣໄຟລ໌ເນາະ ຫຼືວ່າເປັນຊື່ ID ຂອງເຮົາໄປເນາະ. ກົດເຂົ້າໄປປຶບແລ້ວ ຖ້າວ່າຜູ້ໃດບໍ່ເຂົ້າໃຈກໍຄືສາມາດໄປປ່ຽນພາສາເປັນພາສາລາວ ພາສາໄທກໍໄດ້ເນາະ. ຫຼັງຈາກນັ້ນກໍຄືກົດບ່ອນນີ້ເນາະ, ກົດຄຳວ່າອອບ ໂຕນີ້ເປີດຂຶ້ນມາແລ້ວ ຈະເຫັນໜ້າຕາປະມານນີ້ເນາະ. ພາສເວີດ ມັນຈະມີຄຳວ່າພາສເວີດ ຫຼືເປັນລະຫັດເນາະ, ຫຼືສອງກໍຄືຈະເປັນ 2FA ໂຄດເນາະ. ຫຼັງຈາກນັ້ນໃຫ້ເຮົາພິມໂຕນີ້ໃສ່ກ່ອນເນາະ, ພິມໂຕນີ້ໄວ້ກ່ອນເນາະ, ລະຫັດລັອກອິນຂອງເຮົາເນາະ. ໂອເຄ ຫຼັງຈາກນັ້ນກໍຄືຄັດລອກເອົາລິງ ຫຼືວ່າເອົາເປັນໂຄດນີ້ກໍໄດ້ເນາະ. ດຽວຂ້ອຍຈະຄັດລອກເອົາລິງເດີ. ແລ້ວເຂົ້າໄປແອັບທີ່ວ່າເຮົາຈະຕັ້ງເປັນລະຫັດ 2FA ກໍຄືຈະເປັນ Google Authenticator ໂຕນີ້ເນາະ ຫຼືວ່າເປັນ Authy ກໍໄດ້ຄືກັນເນາະ. ໂຕນີ້ກໍໄດ້ຄືກັນ, ແຕ່ວ່າຂ້ອຍຈະໃຊ້ເປັນ Google Authenticator ເນາະ. ຖ້າວ່າຜູ້ໃດທີ່ບໍ່ເຄີຍໂຫຼດ ດາວໂຫຼດຂຶ້ນມາ ແລ້ວກໍຈະເພີ່ມຂຶ້ນມາ ແລ້ວຈະເຫັນແບບນີ້ເນາະ, ຢູ່ໝາຍບວກຢູ່ເບື້ອງຂວາມືທາງລຸ່ມນີ້ເນາະ. ແລ້ວກໍກົດໃສ່ຄຳວ່າປ້ອນຄີຕັ້ງຄ່າ ແລ້ວມັນຈະເດ້ງຂຶ້ນມາແບບນີ້ເນາະ. ດຽວຂ້ອຍຈະສ້າງເປັນບັນຊີ FG ຊະ, ຊື່ຊື່ໆເນາະ, ຈະເປັນຊື່ບັນຊີ. ແລ້ວກໍຫຼັງຈາກນັ້ນກໍຄືເອົາລິງທີ່ເຮົາສະໝັກ ຫຼືວິທີ ລິງທີ່ເຮົາຄັດລອກຈາກໂຕນີ້ມາເນາະ ມາວາງໃສ່ເລີຍເນາະ, ແລ້ວກໍກົດເພີ່ມໄປ ຈະໄດ້ລະຫັດຫົກໂຕແບບນີ້ເນາະ. ໂອເຄ ເມື່ອກີ້ນີ້ເຮົາກົດເບິ່ງ FG ເນາະ ໄດ້ລະຫັດຫົກໂຕມາແລ້ວ. ຫຼັງຈາກນັ້ນກໍຄືລໍຖ້າເນາະ, ລໍຖ້າເວລາ. ຖ້າວ່າມັນຈະໃກ້ຈະໝົດເວລາແບບນີ້ແລ້ວ ເຮົາບໍ່ຟ້າວຄັດລອກເທື່ອ, ໃຫ້ມັນປ່ຽນເປັນໂຕໃໝ່ເນາະ, ເພາະວ່າ 30 ວິແລ້ວຈະປ່ຽນເທື່ອໜຶ່ງເນາະ. ໂອເຄ ລໍຖ້າໝົດ, ຫຼັງຈາກນັ້ນໝົດ ເຮົາກໍຄັດລອກເອົາເລີຍເນາະ, ຄັດລອກເອົາປຶບ ກົດໃສ່ ແລ້ວກໍຄັດລອກເຂົ້າໄປໜ້າເກົ່າ ແລ້ວກໍເອົາລະຫັດໂຕນີ້ມາວາງໃສ່ນີ້ເນາະ, ວາງໃສ່ປຶບ ແລ້ວກໍກົດເປີດໃຊ້ງານໂຕສີເຫຼືອງເລີຍເນາະ. ປຶບ ຈະເຫັນ ໂອເຄ ຜ່ານລະ. ຕອນນີ້ຄືລະຫັດການເປີດລະຫັດ 2FA ເຮົາຜ່ານແລ້ວເດີ. ຕອນນີ້ກໍຄືຮຽບຮ້ອຍເນາະ, ສາມາດຊື້ຂາຍເຕີມຖອນພາຍໃນໄດ້ປົກກະຕິເລີຍເນາະ, ຖ້າເຮົາເປີດລະຫັດ 2FA ໂຕນີ້ຜ່ານເນາະ. ງ່າຍໆ ປະມານນີ້ເນາະ, ວິທີການສະໝັກ ແລ້ວກໍວິທີການສະໝັກ 2FA ເນາະ.